ນ້ອງເອີຍເນາະ. ມັນຊິພໍດີລາວຢູ່ບໍ່ອັນນີ້ເນາະ? ຕາມຕົວລາວໃສ່ຫັ້ນແຫຼະ. ເອີ ຕາຍຄັກ. ເອົາ ແກ້ຊັ້ນບະ. ເອົາໃສ່ຕົວນີ້ຢູ່ ໄຄກວ່າໄປຈັກ. ບໍ່ໃສ່ກະຢ່າ ເສື້ອໜັງບໍ່ໃສ່ກະຢ່າ. ໂອ້ ກະໂຕລາວພີ່ນ້ອງເອີຍເນາະ ຖືວ່າບຸກບຶນອີ່ຫຼີ. ແຕ່ນ້ອຍໆ ລາຍໝົດໂຕ. ລອງໃສ່ເບິ່ງຢູ່ ລອງໃສ່ເບິ່ງເນາະ. ໃສ່ເປັນຊຸດມາເລີຍ ສົ່ງກະໄດ້ເນາະ. ໜັງ ສົ່ງກະໜັງ ເອົານິບໃນກະໄດ້ເນາະ. ມີແຕ່ພາກັນເຮັດ ແລ້ວກະເພິ່ນກະບໍ່ໄດ້ມີພິທີອີກເນາະ ຢູ່ເຮືອນກະໄດ້. ແມ່ນ. ມີແຕ່ລໍ ກະງົງຄືກັນ. ມີແຕ່ຍໍເຂົ້າຍໍນ້ຳ. ແມ່ນ ນີ້ແຫຼະແມ່ນຈົບເດ້. ປົກກະຕິຕ້ອງມັດແຂນ. ໝໍ້ເພິ່ນກະຈຶ້ງຢູ່ພີ່ນ້ອງເອີຍເນາະ. ມັນພໍດີແຫຼະ ໃຫ້ອັນໝູສຸກຄັກໆແດ່. ຫອມເນາະ. ຫອມ. ເພິ່ນໃສ່ເຄື່ອງຄຽງອີ່ຫຍັງກໍຄືຫອມ. ຄືກິນເຂົ້າປຸ້ນບໍ່ຈັນ? ເອີ ຄືຄ້າຍໆເຂົ້າປຸ້ນ. ຮັບຮອງທຸກຄົນທີ່ໄດ້ກິນ ແມ່ນວ່າເມນູນ້ອງຫຼ້ານ້ອຍນີ້ ມີຄ່າທຸກຄົນເນາະ ເພາະວ່ານ້ອງເພິ່ນໃສ່ຄ່າ. ໂອ້ຍ ເອົາ ດຽວລອບໜ້າ ດຽວລາວບ່າວຊິຊື້ຕັ້ງມາໃຫ້ເດີ ໄດ້ຍິນບໍ່ເນາະ. ມື້ນີ້ບໍ່ທັນຊ້ຳເນາະ. ເອີ ແຊວ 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 ລູກແຊວ ນາງແຊວ ມາພີ້ ນາງແຊວ. ເພິ່ນບໍ່ເຂົ້າຊ້ຳບາດນີ້ພີ່ນ້ອງເອີຍ. ເອີ ອັນນີ້ແກ້ວ ອັນແມ່ນບໍ່ ແກ້ວບໍ່? ເອີ ອ້າຍກັດ ອ້າຍກັດ. ເອີ ອັນນີ້ ແບວ ແບວເນາະ. ເອີ ເອົາພີ້ລູກຫຼ້າ ມາໄວ້ ຖ່າຍຮູບກ່ອນໄວ້ເນາະ. ມາຄົບຄອບຄົວກ່ອນ ໄວ້ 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 ໄວ້. ເອົາໄປ ເອົາໄປ. ຢູ່ນີ້ແຫຼະ ຢູ່ນີ້ແຫຼະ ຢືນເດີ ເຮົາຊິຖ່າຍຮູບເດີ. ຢືນງາມໆ ງາມໆ. ເອີ ໃສ່ຮຽງກັນ ຮຽງກັນ. ໂອ້ ຕັດອັນຫົວໂລ້ນເບິດເລີຍພີ່ນ້ອງເອີຍ. ຢືນຮຽງ ຢືນໃກ້ໆພໍ່ໜ້ອຍໜຶ່ງລູກຫຼ້າ. ເນາະ ດຽວແປັບໜຶ່ງເດີ. ໜຶ່ງ ແນມກ້ອງ ແນມກ້ອງ. ເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບບ່າວຈັນ ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ ສະບາຍດີເນາະ. ແຂກໃຫຍ່ເດີ ມາເດີ ໂຕເນາະ ກະປ້ຳກະປີຢູ່ເນາະ. ສະບາຍດີທາງອາຈານພີ່ນ້ອງເອີຍເນາະ. ໂອ້ ແຂກເຕັມຢູ່. ເອີ ຄັກບາດນີ້ ໂຕະເຕັມໝົດແລ້ວເນາະ. ແມ່ນ ໂຕະເພິ່ນຈອງໝົດແລ້ວ. ເຮືອນຫຼັງນີ້ເດັກນ້ອຍຫຼາຍເດ້ພີ່ນ້ອງ ເຮືອນຫຼັງນີ້ເນາະ. ເອີ ມີແຕ່ແຂກກັນໄວລຸ້ນ ໄວລຸ້ນ ລຸ້ນໃໝ່ກັນທັງນັ້ນເລີຍ. ໄປຄຸມກັນເດີອາຈານ. ໂດຍ ໂທ້ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ເຈີກັນຄືເກົ່າມື້ນີ້ພີ່ນ້ອງເອີຍ ພໍ້ກັນມື້ນີ້ ປາດໂທ້ເນາະ. ຜູ້ພີ່ນ້ອງກໍໃສ່ເສື້ອ ເພື່ອຊິແລ້ວຜູກຕໍ່ແຂນກັນ ມັນກໍບໍ່ແມ່ນອາບຊ້ຳອາບນ້ຳພຸ້ນບໍ່ນີ້ເນາະ ຮ້ອນຊ້ຳພີ່ນ້ອງເອີຍ. ໂອ້ໂທ້ ເອົາ ສະບາຍດີພໍ່ຕູ້ ສະບາຍດີ. ມັນຍັງຄືໃສ່ເສື້ອໜັງຄັກແທ້ອັນນີ້ ຮະ? ໂອ້ ມັນຊິບໍ່ຮ້ອນບໍ່ ເພື່ອຊິແລ້ວເຮືອນນີ້ພີ່ນ້ອງເອີຍເນາະ. ໂອ້ຍ ເອີ ອັນນີ້ໃໝ່ສຸດແລ້ວບໍ່ ເສື້ອນີ້? ໂດຍ ໃໝ່ສຸດແລ້ວ. ໂອ້ ພີ່ນ້ອງເອີຍເນາະ. ເອົາ ຊິໃຫ້ລາວໃສ່ອັນນີ້ບໍ່ຊະພີ່ນ້ອງເອີຍ? ຄືວ່າຊິໃສ່ເສື້ອອັນບໍ່ຈັນເນາະ ບາດນີ້ເນາະ. ໃສ່ຢູ່ບໍ່ ເສື້ອເຮົາໃສ່ຢູ່ບໍ່? ເອີ ເຮົາໃສ່ອັນນີ້ຍາວ ເສື້ອຍາວນີ້. ເອີ ອັນນີ້ເຮົາກໍເສື້ອຍາວຄືກັນເດ້ນີ້. ມັນມີແຕ່ໃສ່ໃຫຍ່ຊ້ຳພີ່ນ້ອງ. ແບບນີ້ບໍ່? ເບິ່ງ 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 ຄຳວ່າ ເບິ່ງຫັ້ນ. ໂອ້ຍ ລາວເສື້ອ ມັນເສື້ອໃສ່ໃຫຍ່ໄປໃຫ້ລາວບາດນີ້ພີ່ນ້ອງເອີຍເນາະ. ມັນຊິພໍດີລາວຢູ່ບໍ່ອັນນີ້ເນາະ? ຕາມຕົວລາວໃສ່ຫັ້ນແຫຼະ. ເອີ ຕາຍຄັກ. ເອົາ ແກ້ຊັ້ນບະ. ເອົາໃສ່ຕົວນີ້ຢູ່ ໄຄກວ່າໄປຈັກ. ບໍ່ໃສ່ກະຢ່າ ເສື້ອໜັງບໍ່ໃສ່ກະຢ່າ. ໂອ້ ກະໂຕລາວພີ່ນ້ອງເອີຍເນາະ ຖືວ່າບຸກບຶນອີ່ຫຼີ. ໂອ້ຍ ແຕ່ນ້ອຍໆ ລາຍໝົດໂຕ. ເອີ ເກີດ ລອງໃສ່ເບິ່ງຢູ່ ລອງໃສ່ເບິ່ງເນາະ. ໃສ່ເປັນຊຸດມາເລີຍ ສົ່ງກະໄດ້ເນາະ. ໜັງ ສົ່ງກະໜັງ ເອົານິບໃນກະໄດ້ເດີ. ໂດຍ. ໂອ້ໂຕ ຄັກດີນີ້ພີ່ນ້ອງ. ໂອ້ຍ ເສື້ອຄືໃຫຍ່ກວ່າຄົນ. ໂອ້ຍ. ໜີບໃນ ໜີບໃນ ມັນຢາກ ອັນ ຈັກໜ້ອຍ ເອົາເຂົ້າໃນ ເອົາເຂົ້າໃນ. ເຕັ້ນແລ້ວ. ເອົາເຫຼືອແຕ່ໄຊໃຫຍ່ເນາະ ເບິດພໍດີພີ່ນ້ອງເອີຍ ເບິດ ລັອດນີ້ເບິດພໍດີ. ເອົາມາບໍ່ຫຼາຍໆ ລັອດນີ້ພີ່ນ້ອງເອີຍເນາະ ສັ່ງມາ 30 ກວ່າໂຕເນາະ. ອ້າວ ຄືບາດນີ້ເນາະ. ໂດຍ. ໄຄຢູ່ ໄຄຢູ່ ໄດ້ແລ້ວ ໄດ້ແລ້ວບາດນີ້. ບໍ່ໃສ່ກະຢ່າ ອັນເສື້ອໜັງນະ ບໍ່ໃສ່ກະຢ່າ ໃສ່ ໄດ້ແລ້ວ ໄດ້ແລ້ວ. ເອີ ຄືວ່າໄດ້ຍິນຂ່າວໃສ່ສົ່ງຂ້າງໜ້າຂ້າງຫຼັງ. ແມ່ນ ກີ້ນີ້ໃສ່ສົ່ງຂ້າງໜ້າຂ້າງຫຼັງແລ້ວ ເມືອປ່ຽນ ໄປເອົາເສື້ອໜັງມາໃສ່ ຍິ່ງຮ້ອນກວ່າເກົ່າບາດນີ້. ສົ່ງກໍສົ່ງຫຼັງ. ໂດຍ ໂດຍ ບໍ່ເປັນຫຍັງ ພໍ່ຕູ້ ຂອບໃຈ. ໂດຍ ໂດຍ. ສະບາຍດີ. ເດືອມມາກແທ້ນີ້. ໂດຍ. ໃຫ້ລາວໃສ່ຕົວນັ້ນ ໃສ່ຫຍັງເດັກກີ້ນີ້. ໃຫ້ກວ່າອັນ ໃຫ້ກວ່າຊິອອກໜັງບູດ. ໂອ້ ບໍລິການ. ໂດຍ. ອັນນີ້ກວ່າ ສາມຫຼ່ຽມບໍ່? ປ່ຽນເສື້ອແລ້ວບັດນີ້ເນາະ. ປ່ຽນເສື້ອ ປ່ຽນເສື້ອ ຕົວເກົ່າຢູ່ວານນີ້. ແມ່ນ. ເຊີນຂຶ້ນເຮືອນບໍ່ບາດນີ້? ຂຶ້ນ ຂຶ້ນເຮືອນ. ໄປຊະພີ່ນ້ອງເອີຍເນາະ. ເອົາພວດໄປກ່ອນຕົວນີ້ ດຽວຈັ່ງລົງມາເອົາ. ຖິ້ມໄວ້ນີ້ແລ້ວ ບໍ່ມີໃຜເອົາດອກ. ໂດຍ. ປະມາຫັ້ນກ່ອນ. ໂອ້ ລາວແພງເສື້ອລາວເດ້ຫັ້ນພີ່ນ້ອງເອີຍ ເນາະ. ສົ່ງຄັກນີ້ເດ້ ບາຍໃຊ້ສົ່ງນີ້ນະ. ໂດຍ. ເອີ ສົ່ງເຫຼື້ອມໆນີ້. ເອີ ສົ່ງໃໝ່ນີ້. ສົ່ງໃໝ່. ສົ່ງໃໝ່ ເອີ ສົ່ງໃໝ່ ແຕ່ວ່າມາແຕ່ໃສໄດ້ ມາແຕ່ໃສວະ? ເອົາ ອາຊຽງຊື້ໃຫ້. ອາຊຽງຊື້ໃຫ້. ໂດຍ. ໂອ້ ພີ່ນ້ອງເອີຍເນາະ. ຄັກອີ່ຫຼີເສື້ອໜັງ. ອັນ ມາແຕ່ພຸ້ນ. ມາແລ້ວ ມາແລ້ວ ມາເຮັດ ອັນວ່າທາງຜູ້ຄຸມລາວ. ອັນນີ້ຜູ້ຄຸມ. ເບິ່ງຢູ່ຫັ້ນ. ງາມແລ້ວເນາະ. ໂອ້ ລາວງາມແລ້ວ. ໂອ້ ເນາະ ອໍ ເສື້ອແມ່ນເສື້ອສະໄໝຕອນວ່າຈັນເອົາມາໃຫ້ຕະກີ້ພຸ້ນແລ້ວນີ້ ຕາເບິ່ງນີ້ເນາະ. ໂອ້ ສະບາຍດີແມ່. ມາຢືນຮຽງກັນແດ່ ມາຮຽງກັນພີ້. ແຂກຄົນກໍຖືວ່າມາທັນໄດ້ເບິດນີ້ເນາະ. ໂອ້ຍເນາະ ຂໍສະແງບຮູບນຳເພິ່ນແດ່. ເອົາ ອັນ ຈັກໜ້ອຍໜຶ່ງ ພໍເອົາຂຶ້ນໜ້າປົກໃຫ້ເພິ່ນເບິ່ງ. ໂດຍ. ໂອ້ ແນມ ແນມ ແນມກ້ອງ ແນມກ້ອງ. ແນມກ້ອງ. ມັນທ່ຽງຢູ່ບໍ່ນີ້? ອ້າວ ໜຶ່ງ ສອງ ສີ່ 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 ເຮັດສີ່ ສີ່ປະຕູ. ນີ້ ນີ້ ຄືເກົ່າເຈົ້າຫັ້ນ. ເນາະ ໄປພຸ້ນນະ ໄປ ອັນໄປເທິງເຮືອນເຈົ້າພຸ້ນບາດນີ້ ມາຢືນ ໄປ ຍ່າງ. ເສື້ອຍັງເຫຼືອໂຕໃຫຍ່ຊ້ຳເນາະ ໃຫ້ລາວກໍສົມ. ເອົາ ພີ່ນ້ອງເອີຍ ມື້ນີ້ກໍມື້ສັນມັນດີເນາະ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມ. ຕິດຕາແທ້ນີ້. ອັນມາພີ້ກ່ອນ ຢຸດກ່ອນພໍ່ຕູ້. ເຮົາ ອັນ ມີຂອງມາ ອັນ ຂຶ້ນເຮືອນເດີ. ອັນນີ້ຊ່ອຍຂຶ້ນເຮືອນເຈົ້າເດີ. ເອົາແມ່ ພໍໄດ້ໝູນເນາະ. ເຄື່ອງສົມມາຂຶ້ນເຮືອນໃໝ່. ນ້ຳໃນກໍເອົາລົງມາຕັ້ງແລ້ວເນາະ. ແຂກລາວສັງເກດເບິ່ງໂລດ ແຂກລາວມີແຕ່ໄວລຸ້ນເດ້ເນາະ. ໄວລຸ້ນ ປ້ອມຢູ່. ເອົາຂຶ້ນກ່ອນ ຂຶ້ນກ່ອນພໍ່ຕູ້ເອີຍ. ດຽວຖ້າໝູ່ຖ້າພວກເພິ່ນມາກ່ອນ. ເປັນໄດລະ ປູສາດປູຫຍັງຮຽບຮ້ອຍແລ້ວບໍ່? ຄືຊິຮຽບຮ້ອຍເບິດແລ້ວເນາະ. ເຮືອນລາວ ໂອ້ ງາມດີພີ່ນ້ອງເອີຍ ເຮືອນເນາະ ງາມໆ ອໍລຶເລີຍເຮືອນນີ້. ເອົາ ພີ່ນ້ອງເອີຍເນາະ ວັນທີ່ລໍຄອຍຂອງພໍ່ຕູ້ເພິ່ນເນາະ ມາຮອດຈອດເຖິງແລ້ວວ່າຊັ້ນພີ່ນ້ອງເອີຍເນາະ. ກະ ໂອ້ ສຸດແສນດີໃຈນຳເພິ່ນມື້ນີ້ພີ່ນ້ອງເອີຍເນາະ. ກະມື້ສັນວັນດີ ຖືວ່າເຮືອນຫຼັງນີ້ກະ ໂອ້ ພີ່ນ້ອງເອີຍເນາະ ເບິດໄປ 340,000 ພຸ້ນແຫຼະພີ່ນ້ອງເອີຍເນາະ. ຖາມທາງບ່າວລາວມື້ວານເນາະ. ໂອ້ ເພິ່ນກຳລັງຊິເຮັດຫ້ອງນ້ຳບໍ່ນີ້ພີ່ນ້ອງເອີຍ? ໂອ້ ເພິ່ນກຳລັງຂຸດ. ໂອ້ ກຳລັງຊິມີຫ້ອງນ້ຳເກີດຂຶ້ນໃນເຮືອນລາວກໍໄດ້ນີ້ເນາະ. ເພິ່ນກຳລັງອັນນ່າຂຸດ ກຳລັງຊິຕໍ່ເຕີມທາງໝ່ອງປົດທຸກໃຫ້ເພິ່ນອີກວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ສຳລັບຮູບຊົງເຮືອນຊານນີ້ກໍແບບຊົງບ້ານໆ ພີ່ນ້ອງເອີຍ ແບບບ້ານໆເຮົາ ແຕ່ວ່າເຂົ້າຂອງນີ້ເຕັມໄປດ້ວຍສິ່ງຂອງທັນສະໄໝເນາະ ກໍເຮັດໃຫ້ເຮືອນຫຼັງນີ້ງາມພີ່ນ້ອງເອີຍ. ໂທ້ ເນາະ ເອົາ ຣີວິວບ້ານ ສະເພາະບ້ານກ່ອນ. ເອົາ ຕັດພາບມາທາງພີ້ກ່ອນບາດທີນີ້ພີ່ນ້ອງເອີຍເນາະ. ເຫັນແຕ່ໝູ່ຜູ້ເພິ່ນລຸມກັນຂຶ້ນມາ ຄອນຟືນຄອນໄຟຄຸໃຫຍ່ໆຢູ່ທາງນີ້ເນາະ. ຂໍອະນຸຍາດເດີ ຄົນມາສ່ອງ ອັນ ເຮືອນຄົວເພິ່ນແດ່ພີ່ນ້ອງເນາະ ສາມແມ່ຄົວ. ສະບາຍດີເນາະ ສະບາຍດີເດີພີ່ນ້ອງເອີຍ. ສະບາຍດີນ້ອງຫຼານ້ອຍ ສະບາຍດີນ້ອງຈັນເພັນ. ຄົບທີມຄືເກົ່າ ເສື້ອລາວ ຂາດແຕ່ນ້ອງເຮງນະ. ເບິດແລ້ວພີ່ນ້ອງເອີຍ ເສື້ອເບິດພໍດີເນາະ. ປະຕູ 7 ປີກໍໄດ້ເສື້ອບັກໃຫຍ່ໜຶ່ງມື້ກີ້ນີ້ ມັນບໍ່ມີໄຊນ້ອຍ ໄຊນ້ອຍເບິດເນາະ. ເນາະ ອັນນີ້ ໂອເຄ ສົ້ມເດ້ຊະ ສົ້ມບັກຂາມບໍ່? ບໍ່ໃສ່ບໍ່? ໃສ່ຄືເກົ່າ. ຖາມແມ່ຄົວກ່ອນ ແມ່ຄົວ ເຮັດເມນູຫຍັງນີ້? ເມນູຂົ້ວໝູ ຂົ້ວໝູ ປາ. ອັນປານີ້ຊິເຮັດແນວໃດປານີ້? ຊິຂົ້ວໝົດ ແບບແກງບໍ່? ແກງແມ່ນ ແບບຕົ້ມກໍແມ່ນ ເນາະ. ທຳອິດວ່າຊິໃສ່ນ້ຳກ່ອນ ໃຫ້ພົດນ້ຳຈັ່ງໃສ່ນີ້ ບັດລືມລະ. ວຸ່ນວາຍກັບຕົວນີ້ເດ້ ເລີຍລືມເລີຍ. ອັນນັ້ນກໍເຕັມໝໍ້ໜຶ່ງ ອັນນັ້ນກໍພີ່ນ້ອງເອີຍ ຂົ້ວໝູເນາະ. ແຕ່ເພິ່ນຊິເຮັດແບບ ອັນບ້ານເຮົາຊິເອີ້ນຫຍັງເກາະ ດາດບໍ່ ລະ ແຕ່ວ່າອັນນີ້ໃສ່ພິກໄດ້ເດ້. ແບບເຮົາບໍ່ຕ້ອງເຮັດແຈ່ວເນາະ ມັນຊິຫຍຸ້ງຍາກຫຼາຍ. ເອົາ ພີ່ນ້ອງ ຄືຊິແຊບຢູ່ດອກເນາະ ນ້ອງຫຼານ້ອຍພ້ອມທີມງານເພິ່ນລົງມືເອງເລີຍ ຄືຊິສຸດຍອດ. ແປ້ງນົວເບິດຈັກຖົງແລ້ວອີ່ຫຼ້າ? ເບິດຈອງໜຶ່ງແລ້ວ ເບິດຈອງໜຶ່ງ. ບໍ່ເປັນຫຍັງດອກ ແປ້ງນົວຫວຽດ. ບ້າ ຜູ້ແປ້ງນົວລາວເອົາ ບໍ່ໄດ້ແປ້ງນົວຫວຽດໃດ໋. ແມ່ນບໍ່? ຜູ້ ໂອ້ ຊື່ວ່າຈັກ ລາຊາຊູລົດພຸ້ນ ພີ່ນ້ອງເອີຍເນາະ. ໂອ້ ເບິດຕົວນີ້ ຊຸດນີ້ແລ້ວ ເຜັດແມ່ເຮົາຕາກ. ຫາກຄຳວ່າເຮົາຂົ້ວສຸກໄດ້ມັນຫຍາບໆເນາະ ຕ້ອງໃຫ້ພໍດີພໍດີ ແລ້ວກໍພໍໂລດ. ເຈາະເລີຍບໍ່ ບາດບໍ່? ພໍແລ້ວສ່ຳນັ້ນເນາະ ພໍດີສຸກ. ສຸກຫຼາຍມັນຫຍາບ ເຈາະເລີຍ ເຈາະເລີຍ. ຫຍາບຈະມັນດອກ. ເອົາເປັນສຸກແດ່ບໍ່? ພໍເປັນຊີ້ນເກົ່າເນາະ ມັນບໍ່ແມ່ນຊີ້ນໃໝ່. ຢ້ານບໍ່ພໍ ມີແຕ່ນີ້ເດ້ ຕ້ອງໃສ່ກະດຳ. ເອົາໂລດ ເອົາລົງເບິດໂລດ. ໃສ່ໄດ້ຊີ້ນບໍ່ພໍ ເຂົາກິນຈັກໜ້ອຍ. ເທາະເລີຍ ເທາະເລີຍ ເທາະເລີຍ. ທາງອີ່ຫຼ້າ ອັນນ້ອງມາຍເພິ່ນທາງນີ້ ພີ່ນ້ອງເອີຍເນາະ ໃສ່ສີແດງຄືກັນ. ເສື້ອວ່າຈັນເບິດອີ່ຫຼ້າ ບໍ່ມີແຊມເບິດ. ຮອບໜ້າເດີລູກຫຼ້າເດີ ສີແດງແທງໃຈ. ຮອບໜ້າ ຮອບໜ້າເນາະ. ຄົນແລ້ວໃຫ້ມັນຄົນກໍໄດ້ ມັນກໍລົງ ລົງມັນໂຍກເລີຍ ເປັນຄົນງ່າຍເນາະ. ກ່ອນລຸກກຸກກົວມື້ນີ້ເນາະ. ເພື່ອຊິຜ່າຕົວນີ້ອີກ ຕົວນີ້ຕ້ອງໃຊ້ເວລານີ້ເດີ ຕົວນີ້ ຕ້ອງໃຫ້ສຸກເດ້ຕົວນີ້ເນາະ. ສະມາຊິກ ເຕົາມີອັນດຽວບໍ່? ພີ່ນ້ອງເອີຍເນາະ. ເອົາ ໃຄຢູ່ດອກ ເພິ່ນກໍບໍ່ໄດ້ພ້າວປານໃດເນາະ ມີແຕ່ພາກັນເຮັດ ແລ້ວກໍເພິ່ນກໍບໍ່ໄດ້ມີພິທີອີກເນາະ ຢູ່ເຮືອນກໍໄດ້. ແມ່ນ ມີແຕ່ລໍ ກໍງົງຄືກັນ ມີແຕ່ຍໍເຂົ້າຍໍນ້ຳ. ແມ່ນ ນີ້ແຫຼະແມ່ນຈົບເດ້. ປົກກະຕິຕ້ອງມັດແຂນເນາະ ເນາະ ຄືເຮືອນນ້ອງນັ້ນວ່າ ເວົ້າງ່າຍທາງປະຕູລາວບໍ່ຈັກຫຍັງເລີຍເນາະ ລາວບໍ່ຈັກ. ນ້ອງຖາມນຳຜູ້ສາວນີ້ບອກວ່າ ຊິມັດແຂນບໍ່ ຊິໄປຊື້ພ້າຍຜູກແຂນ ລາວເວົ້າບໍ່ ມັດບໍ່ໄດ້. ແມ່ນ ລາວວ່າລາວມັດບໍ່ໄດ້ ລາວເວົ້າວານນີ້. ນ້ອງກໍບໍ່ຮູ້ນຳເພິ່ນວ່າ ເຂົາເລື່ອງເລ່ນໝູ່ກໍເພິ່ນເປັນເພາະເພິ່ນບໍ່ຮູ້ບໍ່ຈັກ. ແມ່ນ ເພາະວ່າລາວວ່າມັດບໍ່ໄດ້ຮີດເພິ່ນ ເພິ່ນວ່າ. ເອົາ ຄິດວ່າລາວເຂົ້າພະເຢຊູແມ່ນແຫຼະ ຄັນວ່າເຂົ້າພະເຢຊູເຂົ້າ ເນາະ ເອົາແບບລຽບງ່າຍເລີຍ. ບ່ອນນີ້ບໍ່ ບ່ອນຜະລິດອາຫານ. ສະບາຍດີເດີ ທຸກຄົນເດີ. ເວົ້າຄັກເດ້ນີ້ເນາະ ຜະລິດອາຫານວ່າຄັກເດ້. ຕົ້ມຫຍັງເດ້ເນາະ. ຕົ້ມໝູ ຂົ້ວໝູ. ໂອ້ ເນາະ ຕົ້ມໝູເນາະ. ເມນູໝູກັບເມນູປາມື້ນີ້ ໂຄກກັບນ້ຳມື້ນີ້ເນາະ ເມນູ. ແລ້ວກໍທັງບໍ່ບຸນສະຫຼອນຊື້ຫຍັງ ລາບບໍ່? ລາບຊີ້ນ. ອໍ ລາບຊີ້ນ. ຕອນນັ້ນເປັນ 10 ພຸ້ນໄປຈັກ 10 ຊຸດພຸ້ນໄປຈັກເນາະ ຫຼືວ່າຫ້າຊຸດພຸ້ນແຫຼະ ເພິ່ນຊື້ມາ ມາອັນເຕີະໆ ເພີ່ມເຕີມອີກ ພີ່ນ້ອງເອີຍ. ໄປໃສ່ລົງຂາຕາລາງກັນເດີ ຄວັນອີກແລ້ວນີ້. ເອົາ ພາກັນນັ່ງຫຸ້ມຢູ່ ພີ່ນ້ອງເອີຍເນາະ. ເຖິງເຕີບ ພີ່ນ້ອງເອີຍເນາະ. ບ່ອນນີ້ບ່ອນຜະລິດນະ. ເທ່ເນາະ ນ້ອງຫຼານ້ອຍເພິ່ນ. ຮຶບ ເຮັດ ຄົນໆໆໆ ກວບເລີຍ ກວບເລີຍ. ເອົາແລ້ວ ໃຈຮ້ອນກວ່າໄຟເລີຍເດ້ບາດນີ້ ພີ່ນ້ອງເອີຍເນາະ. ຄົນຮ້ອນກວ່າໄຟອີກເດ້ບາດນີ້. ເປັນໃຜໃຈຮ້ອນ ປະຕູເວົ້າ ນີ້ເປັນຄົນໃຈຮ້ອນ. ໝໍ້ເພິ່ນກໍຈຶ້ງຢູ່ ພີ່ນ້ອງເອີຍເນາະ. ມັນພໍດີແຫຼະ ໃຫ້ອັນໝູສຸກຄັກໆແດ່. ຄັບ. ຫອມເນາະ. ຫອມ. ເພິ່ນໃສ່ເຄື່ອງຄຽງອີ່ຫຍັງກໍຄືຫອມ. ຄືກິນເຂົ້າປຸ້ນບໍ່ຈັນ? ເອີ ຄືຄ້າຍໆເຂົ້າປຸ້ນ. ຮັບຮອງທຸກຄົນທີ່ໄດ້ກິນ ແມ່ນວ່າເມນູນ້ອງຫຼ້ານ້ອຍນີ້ມີຄ່າທຸກຄົນເນາະ ເພາະວ່ານ້ອງເພິ່ນໃສ່ຂ່າເດ້. ເອີ ແມ່ນໆ ໂອ້ ຢາກໃຫ້ມີຄ່າ. ເອີ ນ້ອງກໍຢາກໃຫ້ມີຄ່າ. ເອີ ເນາະ ເອົາ ນີ້ປາກໍມີຄ່າຄືກັນເພິ່ນໃສ່ເນາະ. ຮັບຮອງແຊບແນ່ນອນ. ສີ່ແມ່ຄົວພີ່ນ້ອງ ສີ່ ຫ້າ ຫົກ ພຸ້ນແຫຼະເນາະ. ນ້ອງອັນ ໄມ້ ນ້ອງອັນ ນ້ອງຫຍັງກໍນ້ອງເຈົ້ານະ? ນູລາ. ນ້ອງນູລານຳ ນ້ອງມະນູລາ. ມະນູລາ ໂອ້ ຊື່ງາມ. ເອີ ຊື່ງາມ ຄົນກໍງາມ. ເອົາ ນ້ອງຫຼ້າ ອັນອ້າຍລົງໄປທາງລຸ່ມກ່ອນເດີຊະເດີ. ດຽວຈັ່ງວ່າກັນເນາະ. ສະບາຍດີເດີເນາະ ຄລິບນີ້ພີ່ນ້ອງເອີຍເນາະ. ໄປເບິ່ງ ຕຽມໂຕທາງລຸ່ມຕໍ່ກ່ອນພີ່ນ້ອງເອີຍເນາະ. ຄົນພື້ນຄົນໄພກໍລຸກກົວຢູ່ທາງນີ້. ໂອ້ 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 ຮຶບ ເອົາ ອ້າວ ທາງເຮືອນນ້ອງເພິ່ນກໍຖືວ່າມີກັນຊົງກັນສາດຮຽບຮ້ອຍ ບາດນີ້ພີ່ນ້ອງ ກັນເປື້ອນຮຽບຮ້ອຍເນາະ. ໂອ້ ຍັງເຫຼືອແຕ່ສີແລ້ວ ບາດນີ້ນ້ອງເພິ່ນກໍໄດ້ເນາະ. ຄ່ອຍເຮັດໄປວ່າຊັ້ນພີ່ນ້ອງເອີຍ. ນ້ອງງາມເດີ ມີຂອບກັນເປື້ອນຮຽບຮ້ອຍພີ່ນ້ອງເອີຍເນາະ. ປາດໂທ້ ເອົາ ກະຊິປະມານນີ້ເນາະ. ກະລຽບງ່າຍພີ່ນ້ອງເອີຍເນາະ. ເຮືອນເພິ່ນບໍ່ມີຜູກຕໍ່ແຂນໃດໆ ມີແຕ່ພາກັນກິນເຂົ້າ ແລ້ວກະມ່ວນເນາະ. ເອີ ເນາະ ບໍ່ມີຜູກແຂນເນາະ ເຮືອນເຈົ້າເນາະ. ບໍ່ມີ. ເອີ ເພິ່ນເປັນຮີດຂອງເຈົ້າເນາະ. ໂດຍ. ເຈົ້າເຂົ້າພະເຢຊູບໍ່? ໂດຍ. ໂອ້ ແມ່ນແລ້ວ ແມ່ນໆ ຄຳເຂົ້າພະເຢຊູນີ້ເພິ່ນຜູກແຂນບໍ່ໄດ້ເນາະ. ໂດຍ. ເອີ ບໍ່ເປັນຫຍັງພໍ່ຕູ້ເອີຍເນາະ ມີແຕ່ຢູ່ດີມີແຮງ. ໂດຍ. ເນາະ. ເອີ ພາກັນກິນເຂົ້າກິນມ່ວນຊື່ນກັນແລ້ວກະແລ້ວເນາະ. ໂດຍ. ອ້າວ ພີ່ນ້ອງເອີຍ ສົມມຸດວ່າຄືຊຸມເຮົາຢາກເອົາເງິນຜູກຄໍຕໍ່ແຂນໃຫ້ເດ້ ບໍ່ໄດ້ບໍ່? ບໍ່ໄດ້. ມີແຕ່ພາກັນນັ່ງຢູ່ແລ້ວກໍມີໂອເດີບາດນີ້ເນາະ. ໂດຍ. ໂອວາງໄວ້ແລ້ວກໍຈັ່ງເອົາເງິນໃສ່ຢູ່ຫັ້ນເນາະ. ໂດຍ. ຜູກແຂນບໍ່ໄດ້ກໍໃສ່ແບບນັ້ນເອົາເນາະ. ໂດຍ. ອໍ ໃສ່ລູກແຕ່ລະຄົນເດ້ ລູກແຕ່ລະຄົນ ເອີ້ນມາຢູ່ ລູກແຕ່ລະຄົນ ລູກເຈົ້າຫະ. ຊື່ແພ ຮະ? ແພຢາງ ໃສ່ເຂົ້າບໍ່ມີ. ແພຢາງ ອັນຖົງຢາງຫັ້ນບໍ່? ເອີ ຖົງຢາງ ຖົງອັນໃດຫິ້ວໃສ່ເຂົ້າຫັ້ນບໍ່? ໂອ້ ຕູ້ເພິ່ນບໍ່ມີຊ້ຳບາດນີ້ພີ່ນ້ອງເອີຍເນາະ. ດຽວຊິໄປຊື້ໃຫ້ກໍໄດ້ໂຕນັ້ນເດີ. ດຽວສັກໜ້ອຍ ດຽວສັກໜ້ອຍຊິໄປຊື້ໃຫ້ ເອົາຈັກກັນສອງສົບກໍພໍແລ້ວເນາະ. ໂດຍ. ພໍໄດ້ອັນຫິ້ວເຂົ້າມາໃຫ້ຄົນເນາະ. ໂດຍ. ໃສ່ລູກເຈົ້າ ເອີ້ນມາເບິ່ງຢູ່ ຢາກເບິ່ງເດ້ ຢາກແຕ່ລະຄົນ ເອີ້ນມາຮຽງກັນເບິ່ງຢູ່ຫັ້ນ. ໄປທາງໃດເບິດລະລູກ ຢູ່ນຳກັນເບິດຢູ່ບໍ່ມື້ນີ້? ໃສ ໄປທາງໃດເບິດແລ້ວ ເອີ້ນມາເບິ່ງຢູ່. ເອີ ໃສ ໄປທາງໃດເບິດ? ອ້າວ ບໍ່ຄົບກັນຊ້ຳບາດນີ້ ລູກຫຼາຍຄົນໂພດ. ມາພີ້ ມາພີ້ ມາຖ່າຍຮູບກ່ອນໄວ ມາຖ່າຍຮູບແດ່ ມາຖ່າຍຮູບນຳແດ່. ເອີ ພີ່ນ້ອງເອີຍເນາະ ໂອ້ຍ ເອົາ ດຽວຮອບໜ້າ ດຽວລາວບ່າວຊິຊື້ຕັ້ງມາໃຫ້ເດີ ໄດ້ຍິນບໍ່ເນາະ? ມື້ນີ້ບໍ່ທັນຊ້ຳເນາະ. ເອີ ແຊວ ແຊວ ຈັ່ງໃດແຊວ ແຊວ ລູກແຊວ ນາງແຊວ ມາພີ້ ນາງແຊວ. ເພິ່ນບໍ່ເຂົ້າຊ້ຳບາດນີ້ພີ່ນ້ອງເອີຍ. ເອີ ອັນນີ້ແກ້ວ ອັນແມ່ນບໍ່ ແກ້ວບໍ່? ເອີ ອ້າຍກັດ ອ້າຍກັດ. ເອີ ອັນນີ້ ແບວ ແບວເນາະ. ເອີ ເອົາພີ້ລູກຫຼ້າ ມາໄວ້ ຖ່າຍຮູບກ່ອນໄວ້ເນາະ. ມາ ມາຄົບຄອບຄົວກ່ອນ ໄວ້ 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 ໄວ້. ເອົາໄປ ເອົາໄປ. ຢູ່ນີ້ແຫຼະ ຢູ່ນີ້ແຫຼະ ຢືນເດີ ເຮົາຊິຖ່າຍຮູບເດີ. ຢືນງາມໆ ງາມໆ. ເອີ ໃສ່ຮຽງກັນ ຮຽງກັນ. ໂອ້ ຕັດອັນຫົວໂລ້ນເບິດເລີຍພີ່ນ້ອງເອີຍ. ຢືນຮຽງ ຢືນໃກ້ໆພໍ່ໜ້ອຍໜຶ່ງລູກຫຼ້າ. ເນາະ ດຽວແປັບໜຶ່ງເດີ. ໜຶ່ງ ແນມກ້ອງ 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 ແນມກ້ອງ. ໜຶ່ງ ຍິ້ມ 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 ແຕ່ລະຄົນ. ປັບ ໜຶ່ງ ສອງ ເຮັດເນາະ. ເດີ ໜຶ່ງ ສອງ ປັບ. ມີແຕ່ຄົນງາມໆ ພີ່ນ້ອງເອີຍເນາະ. ເນາະ. ເອົ້າ ມື້ໜ້າລະບ່າວຊິຊື້ອັນຕ່າງມາໃຫ້ເດີ. ໂດຍ ຢາກໄດ້ຢູ່ບໍ່ຕ່າງໃສ່ ຢາກໄດ້ບໍ່? ໃສ່. ດຽວຊິຊື້ມາໃຫ້ສາມແມ່ລູກເລີຍເນາະ. ໂດຍ ດຽວ ລອບໜ້າ ລອບໜ້າເດີ. ລອບນີ້ບໍ່ທັນຊ້ຳພີ່ນ້ອງເອີຍ ພ້າວມາຢ້ານບໍ່ທັນຊຸມເຈົ້າເນາະ ຂຶ້ນເຮືອນ. ເສື້ອກໍໂຕໃຫຍ່ຊ້ຳໃຫ້ລາວກໍໄດ້ ງາມຢູ່ບໍ່? ຄັກຢູ່ເນາະ. ເອົາ ພາກັນໄປນັ່ງບາດນີ້ ນັ່ງຖ້າເຊີນຄົນຂຶ້ນມານັ່ງເຮືອນເດີ. ມີແຕ່ຄົນນັ່ງທັງຕາລ່າງເຮືອນ ເທິງເຮືອນບໍ່ມີເລີຍບາດນີ້ພີ່ນ້ອງເອີຍເນາະ. ເອົາເນາະ ໂອເຄ ສຳລັບຄລິບນີ້ກະບັນຍາກາດກະແບບງຽບໆ ແບບລຽບງ່າຍເນາະ ບໍ່ມີຫຍັງມາກມາຍພີ່ນ້ອງເອີຍ. ເຮືອນເພິ່ນກະໄດ້ແບບວ່າ ເພິ່ນເຂົ້າພະເຢຊູເນາະ ຜູກຕໍ່ແຂນກັນບໍ່ໄດ້ວ່າຊັ້ນພີ່ນ້ອງເອີຍ. ກະບໍ່ຕິລາວເນາະພີ່ນ້ອງເນາະ. ກະສາສະໜາໃດເພິ່ນກະຖືສິນຖືທຳຄືກັນ ເບິດຄູ່ຜູ້ຄົນ ບອກສອນສິ່ງດີໆທັງນັ້ນເນາະພີ່ນ້ອງເນາະ. ກະເອົາ ເຄົາລົບການ ທາງຮີດຄອງຂອງພວກເພິ່ນນຳພີ່ນ້ອງເອີຍ ທາງນີ້ກໍໄດ້ເນາະ. ໂຕ ເອົາ ລໍອາຫານການກິນຊະກ່ອນພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ດຽວໄປຫາຊື້ອັນ ຖົງຢາງ ຫຼືວ່າຖົງພລາສຕິກ ເພິ່ນວ່າເນາະ. ລາວວ່າບໍ່ມີຖົງພລາສຕິກອັນໃດຫິ້ວໃສ່ເຂົ້າ ລາວວ່າພີ່ນ້ອງເອີຍ. ແລ່ນໄປຊື້ໃຫ້ເພິ່ນກ່ອນຈັກອັນນາສົບສອງສົບເນາະ ພໍໄດ້ໃສ່. ໄປຊະພີ່ນ້ອງ ຄລິບນີ້ກະລ່ຳລາພຽງສ່ຳນີ້ກ່ອນແລ້ວກັນເນາະ. ຄລິບນີ້ຂອບບຸນຂອບຄຸນ ຂອບອົກຂອບໃຈເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບມາຊົມຕິດຕາມເນາະ ຜົນງານຂອງບ່າວຈັນເນາະ ພ້ອມດ້ວຍທີມງານເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນເພິ່ນກໍເວົ້າຢູ່ເນາະວ່າ ໂອ້ຍ ບ່າວຈັນເອີຍ ວ່າຊັ້ນເນາະ. ດຽວນີ້ມີຄອມເມັນ ເຫັນຄອມເມັນດຽວແຫຼະພີ່ນ້ອງເອີຍເນາະ. ບໍ່ແມ່ນວ່າຫຼາຍຄົນ ເຫັນຄອມເມັນດຽວເນາະ ວ່າບ່າວຈັນດັງແລ້ວແຍກວົງວ່າຊັ້ນພີ່ນ້ອງເອີຍເນາະ. ດັງແລ້ວດຽວນີ້ແຍກວົງເນາະ ວ່າຊັ້ນພີ່ນ້ອງເອີຍເນາະ. ຖ້າສັງເກດໃຫ້ດີເນາະ ບ່າວຈັນບໍ່ເຄີຍຄິດແບບນັ້ນເລີຍພີ່ນ້ອງເອີຍເນາະ. ທາງຢູ່ພີ້ກັບທີມງານກໍຫຼາຍຜູ້ຫຼາຍຄົນ ບໍ່ແມ່ນວ່າບ່າວຈັນຢູ່ຜູ້ດຽວເນາະພີ່ນ້ອງເນາະ. ກະບໍ່ເຫັນໄປຊ່ອຍທາງເຂດຂອງບ່າວລີບ່າວຍາວເດີ ບ່າວຈັນວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກໍຕ້ອງກາບຂໍໂທດຂໍອະໄພອີ່ຫຼີເນາະ ບໍ່ໄດ້ມີໂອກາດເຂົ້າໄປຢ້ຽມຢາມທາງນ້ອງພອນເລີຍພີ່ນ້ອງເອີຍເນາະ. ທາງນັ້ນກໍທາງບ່າວລີ ບ່າວຍາວ ບ່າວປະທານປ້ອງ ແລະກໍຫຼາຍໆຄົນເນາະ ເຂົ້າໄປຊ່ວຍ ກະປັນກັນໄປຫຼາຍທາງພີ່ນ້ອງເອີຍເນາະ. ຖ້າເຮົາໄປຫຸ້ມໝ່ອງດຽວກັນ ກະຊິວ່າເຮົາຫຸ້ມແຕ່ໝ່ອງດຽວອີກເນາະ. ຊິວ່າຈັ່ງໃດພີ່ນ້ອງເອີຍ. ເອົາເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ. ກະຂອບອົກຂອບໃຈທີ່ຕິທີ່ຊົມເຂົ້າມາເດີເນາະ. ເອົາ ຄລິບນີ້ໄປຫາຊື້ຖົງພລາສຕິກໃຫ້ທາງພໍ່ຕູ້ເພິ່ນກ່ອນ ເພິ່ນບໍ່ມີຖົງພລາສຕິກພີ່ນ້ອງເອີຍເນາະ. ໄປເນາະ ເຈີກັນໃໝ່ຄລິບໜ້າເດີ. ສະບາຍດີ.